າວໂນນມາແລ້ວພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ຄູຄຳກະກັບສາວໂນນກະມາປ່າເນາະພີ່ນ້ອງ. ມື້ນີ້ເຮົາມາຫາຂຸດດອກກະເຈວເນາະພີ່ນ້ອງ, ຂຸດເອົາຕົ້ນມັນຫັ້ນນະພີ່ນ້ອງ ເພາະວ່າໄທເຮົາຊິເອົາເມືອປູກໄວ້ເນາະພີ່ນ້ອງ. ແລ້ວກະກັບພີ່ນ້ອງສາວຄຳເພິ່ນຢາກໄດ້ປູກແດ່ເນາະ, ຊິຂຸດໄປຝາກເພິ່ນແດ່ ແລ້ວກະຊິປູກໄວ້ໃນເຮືອນແດ່ເນາະພີ່ນ້ອງ. ດຽວເຮົາໄປເບິ່ງກັນເລີຍເນາະພີ່ນ້ອງ. ຕອນນີ້ກະມາຮອດປ່າແລ້ວພີ່ນ້ອງເອີຍ. ຫາຕາມປ່າແຖວນີ້ແຫຼະເນາະ. ໂນນຈັກຮອດເຊີລະ ຮອດພຸ້ນລະບໍ່? ເພິ່ນຍ່າງມາກ່ອນ ຍ່າງມາແຕ່ເຫິງເຕີບ. ເຫັນແລ້ວສາວໂນນພີ່ນ້ອງ ແຕ່ເພິ່ນກຳລັງຂຸດຢູ່. ຂຸດດອກກະເຈວພີ່ນ້ອງ. ນີ້ພີ່ນ້ອງ ມັນເປັນແບບນີ້ແຫຼະນະ ຕົ້ນມັນ. ແມ່ນແຫຼະເນາະ ໂນນ ແບບນີ້ແຫຼະເນາະ. ຫອມຢູ່ເດ້. ຫອມບໍ່? ເດ້ ຮາກມັນເປັນແບບນີ້ພີ່ນ້ອງ. ແລ້ວເຮົາກໍເອົາມາປູກໄວ້. ສອງຕົ້ນສາມຕົ້ນຢູ່ນຳກັນ. ມີຫຼາຍຢູ່ເນາະແຖວນີ້. ໂຕນີ້ກໍແມ່ນໆບໍ່ໂນນຫັ້ນນະ? ເລິກປານໃດແລ້ວເນາະ. ແດ່ມັນເນາະ. ຫອມເດ້ເນາະ. ຫອມ ຫອມ ຫອມຫັ້ນນະ ຫອມອ່ອນໆ ກິ່ນຂອງມັນ. ເດ້ພີ່ນ້ອງ ເອົາມາປູກໄວ້ຢູ່ເຮືອນຫັ້ນແຫຼະພີ່ນ້ອງ. ຖ້າສາວໂນນເພິ່ນຂຸດພີ່ນ້ອງ ປ່ຽນກັນຂຸດຫັ້ນນະ. ແດດເນາະມື້ນີ້ ຝົນຕົກຕັ້ງແຕ່ມື້ຊືນ ຕົກກໍບໍ່ໄດ້ແຫ້ງປານໃດ. ສ່ວນຫຼາຍມີແຕ່ແດດຊ່ວງນີ້ນະພີ່ນ້ອງເອີຍ ບ້ານຄູຄຳ ແດດແທ້ໆ. ມັນບໍ່ເຫັນດອກມັນເນາະໂນນ. ງາມນະເນາະດອກນະ. ເດືອນ 4 ເດືອນ 5 ເນາະ. ຍາມເດືອນ 4 ນະດອກ. ແຖວແຄມຄັນນາກໍມີພີ່ນ້ອງ. ນີ້ ບາງບ່ອນກໍແຂງພີ່ນ້ອງ ດິນ ມັນເປັນດິນແຮ່ເດ້ ແຖວນີ້ປ່າວິກພີ່ນ້ອງ ຢູ່ເຄີກັບປ່າວິກເນາະ ມີແຕ່ປ່າວິກທັງໝົດແຖວນີ້ເນາະ. ໄຄແຕ່ມັນບໍ່ເລິກປານໃດຫັ້ນນະ ຂູດລົງໄປນະ. ຂູດລົງໄປຮອດແລ້ວກະ ໂຫ ມັນນະ ສີຂະຫຍະຢູ່ ຫຼາຍເນາະໂນນ. ໂອເຄ ໃສ່ກະເປົາເລີຍ. ມື້ນີ້ກະປຸແຫຼະ ມື້ແລງກະ ຍ່າງໄປທາງນັ້ນ. ມາທາງພີ້ໂນນ ພີ້ ມັນຈັ່ງຮົ່ມ ໄດ້ຫຼາຍເຕີບແຫຼະ. ແຖວນີ້ເນາະພີ່ນ້ອງ ມີແຕ່ດອກກະຈຽວທັງໝົດເດ້ ໃນແຖວເດີ່ນໝ່ອງນີ້ເນາະ ແຖວນີ້ ຮອດພຸ້ນພີ່ນ້ອງເອີຍ ປ່າດອກກະຈຽວນະ ຕັ້ງແຕ່ພຸ້ນມາເນາະ ນະ ແຖວນີ້ກໍຫຼາຍເດ້ ຕົ້ນມັນນັ້ນນະ ເດ້ພີ່ນ້ອງ. ຕົ້ນມັນ ເດ້ຕົ້ນນີ້ກັບຕົ້ນນີ້ເນາະ ຫຼາຍ ພຸ້ນ ໄປຮອດພຸ້ນ. ມາເບິ່ງດອກກະຈຽວເຮົາເນາະພີ່ນ້ອງ ໄດ້ຫຼາຍສ່ຳໃດ ເດ້ພີ່ນ້ອງ ໄດ້ຫຼາຍໄດ໋ພີ່ນ້ອງເອີຍ. ຕອນນີ້ກະຢ່າຂຸດແລ້ວພີ່ນ້ອງ ມັນໄດ້ຫຼາຍແລ້ວນະນາ. ນີ້ນະ ໃນກະເປົານີ້ເລີຍ ຄູຄຳຊິເອົາມາປູກຢູ່ເຮືອນຄູຄຳຫັ້ນເນາະ. ເດ້ ຮາກມັນກະເນາະພີ່ນ້ອງ ແບບນີ້ລະພີ່ນ້ອງເອີຍ. ມັນມີດອກກະຈຽວແດງແດ່ ແລ້ວກະສີໂບແດ່ຫັ້ນນະພີ່ນ້ອງ ກະສີຂາວແດ່ປົນກັນຫັ້ນນະ. ນີ້ເນາະ ຢູ່ໃນກະມີ ຕອນນີ້ກະພາກັນເຊົາເມີຢູ່ຮົ່ມໄມ້ເນາະ ແຕ່ວ່າສາວໂນນເພິ່ນຍັງບໍ່ໄດ້ເຊົາເດ້ພີ່ນ້ອງ ຜູ້ ເພິ່ນຢູ່ພຸ້ນເນາະ ເພິ່ນຍັງໄປຂຸດອີກຢູ່ພີ່ນ້ອງເອີຍ. ເພິ່ນວ່າສະອອນມັນຫຼາຍຫັ້ນນະ ກໍເລີຍໄປຂຸດເອົາອີກ. ນີ້ກໍໜອງສະເຂົາພີ່ນ້ອງ ແດດອີ່ຫຼີມື້ນີ້. ຜູ້ສາວໂນນຂຸດຢູ່ແວບໆ ພີ່ນ້ອງເອີຍ ເພິ່ນຍັງຂຸດອີກກ່ອນເພິ່ນວ່າ ແຕ່ກໍຫຼາຍເຕີບແລ້ວນີ້. ແຖວນີ້ມັນມັກມີດອກກະຈຽວຫັ້ນນະພີ່ນ້ອງ ແຖວນີ້ນະແມ່ນໝົດພີ່ນ້ອງເອີຍ ມີດອກກະຈຽວໝົດ ກັບບ່ອນອັນນີ້ນະ ບ່ອນເຫັດເຄີຍອອກເດ້ພີ່ນ້ອງ ເຫັດໄຂ່ ເຫັດນາແລ ເຫັດດິນຫັ້ນນະພີ່ນ້ອງ ມັກອອກເນາະ ແຖວນີ້ ແຖວຫົວໂສກຫັ້ນນະພີ່ນ້ອງ ແຖວນີ້ເນາະ. ຄູຄຳມາຫາເຫັດນະ ມາຫາແຖວນີ້ແຫຼະພີ່ນ້ອງເອີຍ ມາກັບສາວໂນນ ເຫັດດິນຫັ້ນນະພີ່ນ້ອງ ເຫັດໄຂ່ ເຫັດນາແລນະ ແຖວນີ້ມັກອອກຫຼາຍຫັ້ນນະ. ມາຫາແຖວນີ້ເລື້ອຍໆ. ສາວໂນນມາແລ້ວພີ່ນ້ອງເອີຍ ຕະຂຸດທາງພຸ້ນລະພີ່ນ້ອງ. ຮ້ອນເນາະໂນນມື້ນີ້ ແດດຮ້ອນ ແດດອີ່ຫຼີອີ່ຫຼໍ. ນີ້ສຽງຈິກຈັ່ນແມງອີກະຮ້ອງ ແລະຍັງມີຢູ່ເນາະ ຈິກຈັ່ນກະຍັງມີຢູ່. ເຊົາເມີຈັກໜ້ອຍແທ້ເຮົາຈັ່ງເມືອເນາະ ມັນຮ້ອນຫັ້ນນະ ພາກັນເຊົາຮົ່ມກ່ອນ ຄືຊິພໍແລ້ວລະ ອັນນີ້ກໍຫຼາຍແລ້ວພີ່ນ້ອງເອີຍ. ຫຼາຍເຕີບແລ້ວຫັ້ນນະ ມີຫຼາຍແບບເນາະ ມັນມີຫຼາຍສີ ມີສີຂາວເນາະໂນນ ແລ້ວກະສີແດງ ສີໂບ ນີ້ນະ ເຮົາເອົາສັບສີກັນເນາະ. ມື້ເລີເສັງນະ ວັນທີ 17 ວັນທີ 17 ເສັງ ມ.7 ເດ້ພີ່ນ້ອງເພິ່ນ. ແນ່ຊິຈົບແລ້ວ ສາວໂນນກະຮຽນຈົບແລ້ວເດ້ພີ່ນ້ອງເອີຍ ປີນີ້ໄດ໋. ວັນທີ 17 ກໍໄປເສັງ ມື້ນີ້ວັນທີ 30 ເດ້ເນາະ. ຊິໄດ້ເສັງແລ້ວ ພໍດີເປັນເດືອນ 6 ເນາະ ເສັງ ແມ່ນ ເດືອນ 6 ໄປເສັງຊິເລີ ດົງກິໂລ ດົງກິໂລ ຫຼືວ່າດົງເຫັນພຸ້ນແຫຼະພີ່ນ້ອງເອີຍ ເພິ່ນໄປເສັງ ມ.7 ມີແຕ່ໄປເສັງພຸ້ນເນາະ. ແມ່ນ ໄປເສັງຢູ່ດົງເຫັນ ເສັງຢູ່ເມືອງໃຫຍ່. ໂອ້ ແດດກະພີ່ນ້ອງເອີຍ ເຊົາຈັກນິດຈັກໜ້ອຍຈັ່ງພາກັນເມືອ ບັດນີ້ກະເມື່ອຍເຫິງແລ້ວພີ່ນ້ອງ ຄູຄຳກັບສາວໂນນກະຊິພາກັນເມືອລະພີ່ນ້ອງເອີຍ ບັດນີ້ເນາະ ເຊົາເມື່ອຍແລ້ວ ດີເມື່ອຍແລ້ວກະຊິພາກັນຍ່າງເມືອນາພີ່ນ້ອງ ບັດນີ້ພາກັນເມືອແລ້ວພີ່ນ້ອງ ບັດນີ້ໄດ້ຫຼາຍແລ້ວ ໄປຍ່າງ ເພາະມັນບົດພີ່ນ້ອງ ຕອນນີ້ແດດບົດເດ້ ກໍເລີຍຊິພາກັນຍ່າງເມືອແຫຼະ ໄກເຕີບເດ້ພີ່ນ້ອງ ແຕ່ພີ້ໄປຫານາຄູຄຳກັບສາວໂນນ ໄກເຕີບ ຍ່າງລົງໄປລຸ່ມພຸ້ນລະພີ່ນ້ອງ ແຖວນີ້ແຫຼະບ່ອນເຫັດເຄີຍອອກນະ ຄວາມແຫ້ງແລ້ງ ດິນຈົນແຕະເຫີບພີ່ນ້ອງເອີຍ ຄວາມແບບຝົນນັ້ນຕົກຫັ້ນນະ ດິນຈົນແຕະເຫີບໝົດເລີຍ. ແດດມາແລ້ວບັດນີ້. ແຖວນີ້ກໍປ່າວິກພີ່ນ້ອງ. ມີແຕ່ປ່າວິກແຖວນີ້ ຢູ່ໃກ້ປ່າວິກແຮ່ງຮ້ອນ. ຂ້າງນີ້ກໍປ່າວິກ.